ປັນແນວໃດອາຈານຄິທີ ສາມມື້ລຽນຕິດແມ່ນບໍ່? ມັກມື້ໃດຫຼາຍທີ່ສຸດ? ມື້ວານນີ້ ມື້ວານນີ້ແມ່ນບໍ່? ຫຼາຍຄົນຄອມເມັນວ່າອາຈານຄິທີເຮັດງາມ ເຂົາວ່າ ແມ່ນແທ້ບໍ່? ແມ່ນແທ້ເນາະ ມື້ວານນີ້ງາມແທ້ ແຕ່ສອງມື້ຫຼັງນີ້ບໍ່ໄດ້ແຕ່ງນະ ອາຈານຄິທີເນາະ ແຕ່ງແຕ່ແຕ່ງໜ້ອຍ ບໍ່ໄດ້ໃສ່ຊຸດເພິ່ນວ່າ. ວັນອີສເຕີນີ້ແມ່ນວັນອັນໃດອາຈານຄິທີ? ພາສການ ວັນພາສການ ວັນທີ່ພະເຢຊູຟື້ນຄືນຊີບແມ່ນບໍ່? ຄືພະເຢຊູເນາະ ໄດ້ຕາຍໄປແລ້ວ ແລ້ວເປັນວັນທີ່ຟື້ນຄືນຊີບ. ໃນມື້ວັນສຸກເພິ່ນຕາຍ ວັນສຸກ ວັນເສົາ ວັນອາທິດນີ້ເພິ່ນຟື້ນຄືນຊີບແມ່ນບໍ່? ແມ່ນ. ແລ້ວກໍເຂົາເຈົ້າກໍເລີ່ມສະເຫຼີມສະຫຼອງ. ສົມພໍແລ້ວ ເດັກນ້ອຍຈັ່ງວ່າມັກເອົາແທ້ເອົາວ່າ. ເດັກນ້ອຍເຮັດຫຍັງແດ່? ໄດ້ອັນໃດແດ່ອາຈານຄິທີ? ຊອກໄຂ່. ເດັກນ້ອຍກໍມ່ວນນຳການຊອກໄຂ່ເນາະ ໃນການເອກ ຫັນ ຄືເຫັນຕາມຄລິບຫັ້ນເນາະ ຕາມໝູ່ບ້ານບໍ ຫຼືວ່າຕາມໜ້າບ້ານທີ່ເຮົາແບບເອົາໄຂ່ໄປວາງ ແມ່ນເດັກນ້ອຍກໍ ໂອ້ຍ ໂຄດຕື່ນເຕັ້ນ. ແຕ່ນອກຈາກນັ້ນລະອັນໃດ ເຂົາເຈົ້າຍັງໄດ້ຂອງຂວັນໄດ້ແມ່ນບໍ່ ອາຈານຄິທີ? ເດັກນ້ອຍໄດ້ຂອງຂວັນແດ່ ຂ້ອຍກໍມັກຄືກັນໄດ໋ ອັນໄດ້ຂອງຂວັນນີ້ເນາະ. ແບບພໍ່ແມ່ພີ່ນ້ອງເຮົາຈັດງານແບບອີສເຕີຂຶ້ນມານີ້ນະ ເຂົາເຈົ້າມາຮ່ວມງານເດ້ ເຂົາເຈົ້າກໍເອົາຂອງຂວັນນີ້ມາໃຫ້ນະ ເປັນແບບໂຕກາຕູນບໍ ເອົາຂອງທີ່ມັກຫັ້ນແຫຼະ. ນາງມາຢານ້ອຍເພິ່ນກໍບໍ່ນ້ອຍໜ້າເດ້ ອັນເຂົາເຈົ້າຮູ້ວ່າອັນມາຢາເພິ່ນມັກໂຕກະຕ່າຍ. ມາຈັກໂຕກີ້ອາຈານຄິທີ? ໂອ້ ຫຼາຍໂຕ. ເຂົາເຈົ້າກໍຊື້ໂຕກະຕ່າຍມາເປັນຫ້າຫົກໂຕພຸ້ນເນາະ ມາຝາກມາຢາເພິ່ນ. ໂອ້ ຂ້ອຍກໍມັກຄືກັນນະ ມີຂອງກິນດື່ມ ມີ ຄືແບບຈັດງານເລີຍນະເນາະ ຈັດງານຄືແບບຂວດນີ້ນະ ຜູ້ໃດຊິບໍ່ມັກອັນຈັດງານແບບນັ້ນ. ມີແຕ່ອາຫານ ມີແຕ່ຂະໜົມ ເດັກນ້ອຍເດ້ ໂອ້ຍ ເສື້ອເປື້ອນໝົດ ກິນຊັອກໂກແລັດ. ຂ້ອຍກໍມັກຄືກັນໄດ໋. ຍັງມີງານອັນໃດອີກບໍ່ອາຈານຄິທີ ກ່ອນທີ່ເຮົາຈະກັບບ້ານນີ້? ບໍ່ມີ ບໍ່ມີແລ້ວ. ອາຈານຄິທີ ປີໜ້າເພິ່ນວ່າຊິຄິດຮອດໝົດແລ້ວບໍ? ປີໜ້ານີ້ເຮົາຄືຊິບໍ່ໄດ້ມາເນາະ ອາຈານຄິທີເນາະ. ແມ່ນ. ພັກຈັກ 2-3 ປີເລີຍຈຶ່ງມາ. 4 ປີ.